ໜ້າສົງສານ ສອງແມ່ລູກສະຕິບໍ່ຄ່ອຍດີ ຖືກຜົວໄລ່ໜີອອກຈາກບ້ານ. ເຊິ່ງສອງແມ່ລູກຄົນນີ້ຢູ່ບ້ານນາລະແອນ ເມືອງຊົນນະບູລີ ແຂວງສະຫວັນນະເຂດ. ສ່ວນອະດີດຜົວຂອງເພິ່ນກະເປັນຄົນໝູ່ບ້ານສະໜາມໄຊ ເມືອງດຽວກັນນະພີ່ນ້ອງ. ສະບາຍດີພໍ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ້. ສຳລັບຄລິບນີ້ ບ່າວພອນກະຢູ່ທີ່ໝູ່ບ້ານແຫ່ງໜຶ່ງນະພີ່ນ້ອງ. ໝູ່ບ້ານນີ້ກະຢູ່ພາຍໃນເມືອງຊົນນະບູລີ ແຂວງສະຫວັນນະເຂດເຮົານີ້ລະນະພີ່ນ້ອງ. ກະຄືມີຄອບຄົວໜຶ່ງນະພີ່ນ້ອງ ທີ່ທາງນາຍບ້ານເພິ່ນແນະນຳເນາະພີ່ນ້ອງ ແນະນຳມາໃຫ້ທາງຊຸມເຮົານີ້ຂໍຄວາມຊ່ວຍເຫຼືອນຳຜູ້ໃຫຍ່ໃຈດີວ່າຊັ້ນຊະ. ເຊິ່ງຄອບຄົວນີ້ນະ ເປັນຄອບຄົວແມ່ກັບລູກຢູ່ກັນສອງຄົນເນາະພີ່ນ້ອງ ກະຄືສະຕິບໍ່ດີເນາະ. ແມ່ນີ້ 40% ລູກນີ້ 30% ເນາະພີ່ນ້ອງ. ເຊິ່ງຄອບຄົວນີ້ນະ ເຄີຍມີຜົວມາກ່ອນເນາະພີ່ນ້ອງ ແຕ່ທີນີ້ແຫຼະ ລາວເປັນບ້າສະຕິບໍ່ດີ ແລ້ວຜົວລາວກະໄລ່ທັງລູກ ໄລ່ທັງແມ່ໜີເນາະພີ່ນ້ອງ. ລາວກະເລີຍໄດ້ກັບມາບ້ານເກີດຂອງລາວເນາະ. ແລ້ວທີນີ້ລາວໄດ້ກັບມາແລ້ວ ກັບມາຢູ່ນຳຊາວບ້ານ. ບາງມື້ເພິ່ນກະໄປຫາເລາະກິນເຂົ້າໃນເຮືອນຊາວບົງຊາວບ້ານ ບາງມື້ເພິ່ນກະປ່ວງໄປຫາຂໍເຂົ້າກິນໝູ່ບ້ານອື່ນເນາະພີ່ນ້ອງ. ເອົ້າ ເພື່ອບໍ່ເປັນການເສຍເວລາເນາະພີ່ນ້ອງ ດຽວເຂົ້າໄປສອບຖາມທາງນາຍບ້ານເພິ່ນກ່ອນເນາະ ວ່າທີ່ໄປທີ່ມາທາງແມ່ກັບລູກສະຕິບໍ່ດີນີ້ເປັນໄປຈັ່ງໃດເນາະ. ທາງນາຍບ້ານເພິ່ນກະໄດ້ລໍທາງຊຸມເຮົາຢູ່ເນາະພີ່ນ້ອງເນາະ. ສະບາຍດີນາຍບ້ານ. ສະບາຍດີ. ກະຄືທາງນາຍບ້ານນີ້ຂໍຄວາມຊ່ວຍເຫຼືອເຂົ້າມາ ມາເບິ່ງຄອບຄົວໜຶ່ງເນາະ. ຄອບຄົວທີ່ອັນທຸກຍາກນັ້ນແຫຼະ ໜຶ່ງທຸກຍາກ ສອງມາລະຄົນເສຍຈິດ ຜົວປະ ຜົວໄລ່ໜີ ສອງແມ່ລູກ ມາແຕ່ພຸ້ນກະບໍ່ໄດ້ຢູ່ເຮືອນ ບໍ່ໄດ້ມີເຮືອນມີຊານນະ ໄປຫາກິນໃນເຮືອນນັ້ນເຮືອນນີ້ ຄັນຝົນຕົກລະບໍ່ມີບ່ອນຢູ່ ໄປຫານອນຕະຫຼາງ ນອນນັ້ນນອນນີ້. ການກິນການຢູ່ ໂອ້ ຄວາມຫຍຸ້ງຍາກສັບສົນ ເວລາເຈັບເປັນເອັນອຸ່ນກໍບໍ່ມີຜູ້ເບິ່ງ ຂອງຄົນບັດນີ້ ຄົນຜົວປະ ຄົນເສຍຈິດ ແມ່ກໍເສຍຈິດ ລູກກໍເສຍຈິດ ມັນເປັນອັນນັ້ນນະ. ອັນນັ້ນເຮົາກໍຄິດສົງສານນາຍບ້ານແຫຼະ ເລີຍເອີ້ນມາພວກອ້າຍເອື້ອຍນ້ອງ ຄວາມຊ່ວຍເຫຼືອແດ່. ສອງແມ່ລູກນີ້ເພິ່ນມາຈາກໃສນະ? ແຕ່ກີ້ກັບບ້ານເກີດກໍຢູ່ນາລະແອນ ບັດຄັນສຸດທ້າຍກໍເອົາຜົວພຸ້ນ ສະໜາມໄຊ ເມືອງຊົນບູລີ. ມັນເປັນແນວນັ້ນ. ໄປດົນເຕີບບໍ່? ໂອ້ຍ ປະມານ 20 ປີ. ໂອ້ ໄດ້ລູກຈົນລູກເຕັມສາວ ບັດລູກບັດເສຍຈິດ ບັດແມ່ກໍເສຍຈິດຄືກັນ. ເຫດຜົນທີ່ກັບມາບ້ານເກົ່ານີ້ເປັນເພາະເຫດໃດ? ຜົວໄລ່ໜີ. ໂອ້ ຄືຕອນນີ້ປັດຈຸບັນນີ້ ທາງນາຍບ້ານຈັດສັນໃຫ້ເພິ່ນຢູ່ແບບໃດ? ຢູ່ແບບວ່າສົກກະປົກທຳມະດານີ້ແຫຼະ ຢູ່ແບບປະຕູບໆນັ້ນແຫຼະ ຢູ່ແບບນັ້ນແຫຼະ. ຝົນຕົກລະມີບ່ອນນອນ ໄປນອນຕະຫຼາງນັ້ນຕະຫຼາງນີ້ ແຕ່ລະຄືນນີ້ນະ ຄັນເວົ້າກໍໄດ້ຝົນຕົກ. ຄັນແດດກໍບໍ່ໄດ້ຢູ່ ເພາະແພ້ບັດຂາດໆເຂີນໆນັ້ນແຫຼະ ມຸງບ່ອນຢູ່ກໍຢູ່ບໍ່ໄດ້. ມັນເປັນແນວນັ້ນນະ. ເອົາ ໂອເຄເນາະພີ່ນ້ອງ ດຽວໃຫ້ເພິ່ນນຳທາງໄປກ່ອນ. ນີ້ແຫຼະ ນີ້ເບິ່ງເຮືອນຊານນີ້ແຫຼະ ເບິ່ງເຮືອນນອນນີ້ ກໍບໍ່ມີບ່ອນຢູ່ນີ້ ກໍເບິ່ງເອົານີ້ ນີ້ ກໍບໍ່ມີບ່ອນຢູ່ ນີ້ໄດ້ຄຸກມີສອງໜ່ວຍ ໝໍ້ເຮັດກິນໜ່ວຍໜຶ່ງ ບ່ວງຖ້ວຍກໍບໍ່ມີ. ອັນນ່າ ມາແຕ່ໂຕເນາະ. ມາແຕ່ໂຕນະ ບໍ່ໄດ້ອີ່ຫຍັງມາ. ບໍ່ມີຫຍັງ. ມັນບໍ່ໄດ້ມີພິສັງ. ສະແດງວ່າໄປ 10 ກວ່າປີນີ້ ຊາວບ້ານຈົນລືມໝົດແລ້ວເນາະ. ຊາວບ້ານລືມນັ້ນແຫຼະ ຫາກະເດືອນໜຶ່ງນີ້ມາ. ມາເດືອນໜຶ່ງ. ມາເດືອນໜຶ່ງ. ເດືອນໜຶ່ງລະບໍ່ມີບ່ອນຢູ່. ອັນນີ້ຄືເພິ່ນເສຍຈິດເບິດສອງຄົນເລີຍບໍ່? ໂດຍ ໂດຍ ໂດຍ. ໂອ້ ໂຕນີ້ແຮງໜັກນີ້ ລູກນີ້ແຮງໜັກ ແມ່ຍັງໄຄໆແດ່ໜ້ອຍໜຶ່ງ. ລູກນີ້ແຮງ ຄືຢາກໄປ ໄປກາງຄືນ ໄປ ໄຫ້ລະໄປ ໄຫ້ລະແລ່ນ ແລ່ນໄປ ແມ່ໄປນຳ ຕອນນັ້ນກໍ ກິນເຂົ້າກິນນ້ຳນີ້ໄປຂໍ ຂໍກິນນຳເຮືອນຊານບ້ານຊ່ອງຢູ່ໃນນີ້ແຫຼະ ຂໍກິນ ບາງເທື່ອນອນຢູ່ຕະຫຼາງກໍມີ ແຕ່ລະກາງຄືນນີ້ນະ ບໍ່ມີບ່ອນຢູ່ ເບິ່ງໃຫ້ ຄັນຝົນຕົກກໍຢູ່ບໍ່ໄດ້ ຄັນແດດກໍຢູ່ບໍ່ໄດ້. ອໍ ອັນນີ້ຄືພີ່ນ້ອງເພິ່ນບໍ່ມີບໍ່? ມີຢູ່ ພີ່ນ້ອງເຂົາ ລູກເຂົາຫຼາຍ. ອັນນີ້ຄືເພິ່ນບໍ່ຈັດໃຫ້? ເພິ່ນນັ້ນແຫຼະຈັດໃຫ້ຢູ່ແບບນີ້. ໂອ້ ຈັດໃຫ້ ເຖິງວ່າຜູ້ຂ້ານາຍບ້ານກໍຈັດ ເອົາ ໃຫ້ຢູ່ແບບນີ້ແຫຼະ ເຮັດແນວໃດ ເຮົາກໍບໍ່ມີຄວາມຊ່ວຍເຫຼືອໃຫ້ເຂົາ. ມັນເປັນແນວນັ້ນນະ ບໍ່ ຄິດສົງສານຢູ່ ຄັນມີລະພໍຊ່ວຍເຫຼືອໃຫ້ເຂົາ ຫາກມາເຮົາກໍມັນບໍ່ມີຄືກັນ. ໂອ້ ພໍຮູ້ຂ່າວວ່າຊຸມເຮົາ ໂດຍ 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 ຊ່ວຍເຫຼືອແຫຼະ ກໍເລີຍ ເຈົ້າກໍໂທມາຫາເຮົາເລີຍ. ໂດຍ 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 ໂດຍ. ເຮົາວ່າພໍກໍເລີຍ ນັ້ນໆ ໄດ້ຍິນ ແຕ່ວ່າໄດ້ຍິນຂ່າວເຂົາວ່າທາງຈຸດຊຸມທາງໃດໆ ກໍມີຄວາມຊ່ວຍເຫຼືອ ເຮົາກໍເລີຍຮຽກຮ້ອງຕ້ອງການພວກນຸ່ງໆນ້ອງໆນີ້ໃຫ້ມາ. ໂດຍ ມັນເປັນແນວນັ້ນນະ. ພີ່ນ້ອງເອີຍ ກໍບໍ່ຮູ້ວ່າຊິຊ່ວຍໄດ້ສ່ຳໃດເນາະ. ໂດຍ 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 ແມ່ນແຫຼະ ເຮົາກໍຊິຊ່ອຍ ໂດຍ ຖ່າຍທຳອອກໄປ. ແມ່ນ ທີ່ຖ່າຍທຳໃຫ້ຄົນເບິ່ງ ພີ່ນ້ອງເອີຍ. ໂດຍ ໂດຍ ໂດຍ. ວ່າແບບຊີ້ກໍຍັງມີເນາະ. ໂດຍ ໂດຍ. ຄືເປັນບ້າເບິດສອງເລີຍ. ໂດຍ ໂດຍ. ເສຍຈິດນະພີ່ນ້ອງເນາະ ຊິວ່າຈັ່ງໃດບາດນີ້ເນາະ. ໂດຍ. ອ່ະ ເຂົ້າໄປສອບຖາມເພິ່ນ. ໄປ ແນະນຳຊື່ໄດ້ບໍ່ນີ້? ສາວວັນ. ອັນນີ້ໄດ້ລູກສາວເດ້. ຈັນລີ. ຮະ? ສາວຈັນລີ. ຈັນລີ. ເວົ້າແບບຊີ້ເນາະ ເພິ່ນເວົ້າເນາະ. ຈັນລີ. ຈັນລີ. ເວົ້າບໍ່ຢາກຊັດປານໃດ. ເວົ້າບໍ່ຢາກຊັດເນາະ. ພີ່ນ້ອງ ມາໄດ້ຈັກມື້ແລ້ວ? ມາເດືອນໜຶ່ງ. ເປັນ ປັນແນວໃດຈັ່ງວ່າ ອັນ ມາຢູ່ພີ້? ຜົວປະໄລ່ໜີ ລູກກໍເປັນບ້າ. ລູກກໍເປັນບ້າເນາະ. ຕົວເຈົ້າເອງເດ້? ໂດຍ ໂດຍ. ຕົວເຈົ້າເອງກໍເປັນ ເປັນບ້າ. ເປັນຄືກັນເນາະ? ເປັນຄືກັນ. ແລະຜົວນະບໍ່ມັກເນາະ? ເຕະໄປມັນບໍ່ມັກ. ໂດຍ ໂດຍ. ອໍ ເຮົາເປັນມາດົນແລ້ວບໍ່ ຫຼືວ່າຫາກໍເປັນແລ້ວເພິ່ນໄລ່ໜີເລີຍນີ້? ອັນນີ້ກໍແຕ່ເຫິງໆເຕີບນະ ອັນນີ້ມັນກຳລັງ ຄ່ອຍ ເຫິງ ຄົນເສຍຈິດ ເຫິງ. ແຕ່ຍັງບໍ່ທັນເອົາຜົວກໍເປັນ ມັນເປັນເສຍຈິດເພິ່ນ. ອໍ ເຈົ້ານະເຫິງແລ້ວເປັນເນາະ? ໂດຍ ໂດຍ. ເປັນແຕ່ເຫິງແລ້ວ. ໂດຍ ໂດຍ. ເປັນແຕ່ນ້ອຍໆ ຂ້ອຍນີ້. ເອົ້າ ເພິ່ນບໍ່ຮູ້ບໍ່ວ່າເຮົາເປັນແບບຊີ້ ເພິ່ນຄືເອົາເຮົາ? ຮູ້ວ່າເຈົ້າຢາກເອົາ. ເອົາຜົວນີ້ຈັກປີແລ້ວ? ຮູ້ 20 ປາຍປີ. ປັດຈຸບັນນີ້ ຂໍອະນຸຍາດເນາະ ອັນນ່າ ເຈົ້ານະອາຍຸຈັກປີແລ້ວນະ? 50 ປີ. ລູກເດ້ຊະ? 20 ປີ. ເນາະ ລູກ 20 ປີ. ກໍພໍດີແຫຼະ 20 ປາຍປີເນາະ. ໂດຍ ໂດຍ. ເນາະ. ໂອ້ ແລະແຕ່ລະມື້ແຕ່ລະວັນນີ້ ໄປຢູ່ນຳເພິ່ນນະ ເຮັດຫຍັງແດ່ ຫຼືວ່າເພິ່ນມີແຕ່ຫາເລື່ອງຢາກໄລ່ເຮົາໜີນີ້ບໍ່ ຫຼືແນວໃດ? ເຕະໄປນຳນີ້ກູວ່າ ໄລ່ໜີ ມີແຕ່ໄລ່ໜີ ຜົວມີແຕ່ໄລ່ໜີ. ເຮົາອອກຈາກບ້ານແຕ່ນີ້ໄປນີ້ 20 ກວ່າປີເນາະ ໄປຢູ່ ໂດຍ ໂດຍ ໂດຍ. ໄປຢູ່ຕັ້ງວ່າ 20 ກວ່າປີພີ່ນ້ອງເອີຍ. ໂດຍ ໂດຍ ໂດຍ. ໄລ່ໜີ ຄືວ່າເຈົ້າເກີດອາການແບບວ່າສະຕິບໍ່ດີແຫຼະ ແລະເພິ່ນຮູ້ແລ້ວເພິ່ນຮັບບໍ່ໄດ້ເນາະ. ໂດຍ ໂດຍ. ໄລ່ໜີເລີຍ ໄລ່ໜີເລີຍ. ປານນີ້ໄດ້ ອັນນີ້ລູກເພິ່ນບໍ່ສາ ເພິ່ນບໍ່ຄິດຮອດລູກບໍ່? ແມ່ນແຫຼະ ລູກຄິງໆ ແມ່ລູກອັນພໍ່ນີ້ແຫຼະ ຄິງໆກັບລູກເພິ່ນເອງ ກັບພໍ່ນີ້. ເອົາແຫຼະ ຄິງໆ ແມ່ນວ່າລູກຜູ້ອື່ນບໍ່ນັ້ນ ບໍ່ແມ່ນ ລູກເພິ່ນ. ຢູ່ນຳເພິ່ນນີ້ກະເປັນແນວໃດ ຄອບຄົວຮັ່ງມີຢູ່ບໍ່ ຫຼືວ່າພໍຢູ່ພໍກິນຢູ່ບໍ່ ຄອບຄົວເພິ່ນທາງນັ້ນ ບ່ອນເຈົ້າຢູ່ແຕ່ເກົ່າ? ບໍ່ ບໍ່ມີຄືກັນ ບໍ່ມີ. ອໍ ບໍ່ມີຄືກັນກະ ບໍ່ມີຄືກັນເນາະ. ບໍ່ມີຄືກັນ. ແລະຢູ່ໄປຢູ່ມາເນາະ ເຈົ້າກະຢູ່ກິນກັບເພິ່ນ 20 ກວ່າປີເນາະ ເວົ້າລາວໄດ້ຮູ້ເລື່ອງຢູ່ບໍ່? ບໍ່ຮູ້ລາວນີ້. ບໍ່ຮູ້ປານໃດບໍ່? ບໍ່ຮູ້. ບໍ່ຮູ້ເລີຍບໍ່? ຈັນລີກໍບໍ່ຮູ້ ຂ້ອຍກໍບໍ່ຮູ້. ພາສາເຈົ້າເດ້ຊະ ພາສາເຈົ້ານີ້ກໍ ກໍບໍ່ຮູ້ຄືກັນບໍ່ ຫຼືໃດ? ບໍ່ຮູ້. ກັບໜ້າກັບຫຼັງໄປໄປ. ພາສາເອງ ກັບພາສາເອງກໍຍັງກັບໜ້າກັບຫຼັງໝົດເລີຍຫວາ? ກັບໜ້າ ມັນບໍ່ຈື່. ມັນບໍ່ຈື່. ແຕ່ກີ້ກໍໄດ້ຢູ່ມັນເວົ້ານະ ບັດວ່າມັນເຖົ້າແລ້ວມັນເວົ້າບໍ່ໄດ້ ມັນຫຼົງໜ້າຫຼົງຫຼັງມັນໄປແນວນັ້ນ. ພາສາເອງກໍຍັງເວົ້າບໍ່ສຸດ ເວົ້າທີ່ສອງສາມຄວາມແລ້ວກໍໄປແນວອື່ນອີກ. ໄລ່ປະຊົດ. ສະແດງວ່າລາວກໍເປັນຫຼາຍເຕີບເນາະ. ແຕ່ກີ້ກໍເປັນບ້າ ຍັງເປັນສາວ ແຕ່ກີ້ກໍເວົ້າສັດຄືກັນກັບເຮົາ. ບັດຄັນສຸດທ້າຍແລ້ວກໍເຖົ້າໄປເຖົ້າໄປແລ້ວ ແຕ່ວ່າພະຍາດໂຕນັ້ນ ແຕ່ວ່າແບບອັນພະຍາດເສຍຈິດມັນເສື່ອມເຂົ້າເສື່ອມເຂົ້າ ແລ້ວກໍແບບມັນບໍ່ຈັກຄັກບໍ່ຈັກແນ່ ແລ້ວເວົ້າບໍ່ຊັດເຈນ. ລູກນີ້ກໍເປັນມາແຕ່ຍັງນ້ອຍໆ ເພາະແຕ່ກຳເນີດບໍ່ລູກ? ເປັນແຕ່ນ້ອຍໆເລີຍລູກ. ແຕ່ກຳເນີດ ລູກນີ້ນະ. ໂດຍ ໂດຍ ໂດຍ. ເກີດມາແລ້ວກໍເປັນແບບນີ້ເນາະ ບ້າໃບ້ເສຍຈິດ. ໂດຍ. ພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ຊຸມື້ນີ້ໄປກິນຢູ່ໃນໃສ ໄປແນວໃດ? ໄປຂໍກິນ ເຮືອນອັນນັ້ນ ເຮືອນອັນນັ້ນ ເຮືອນໂຕນີ້. ອໍ ເຂົາກໍ ຂໍກິນ ເຂົາໃຫ້ເລີຍ. ຂໍກິນເລີຍ. ຂໍກິນຄູ່ມື້. ກໍໂດຍ ໂດຍ ໂດຍ. ຂໍກິນຄູ່ມື້ເນາະ ກະຊິເວົ້າຮູ້ເລື່ອງແດ່ ບໍ່ຮູ້ເລື່ອງແດ່ ພີ່ນ້ອງເອີຍ. ຫົວກະຄືວ່າແຫຼະພີ່ນ້ອງເນາະ ບໍ່ໄວ້ເສຍຈິດເນາະ ອາດຊິສັບໜ້າສັບຫຼັງເນາະ. ເສຍຈິດ. ແມ່ນ. ຂ້ອຍນີ້ລະເສຍຈິດ ເນາະ. ນີ້ແຫຼະ. ໂດຍ ໂດຍ ໂດຍ. ຜົວຮັບບໍ່ໄດ້ກະຍ້ອນນີ້ບໍ່? ໂດຍ. ໂດຍ. ເນາະ ໄລ່ໜີຕະຫຼອດບໍ່ ຫຼືວ່າແນວໃດ? ຕະຫຼອດ. ຕະຫຼອດເລີຍ. ແລ້ວເຮົາເຮັດຈັ່ງໃດ ຕັດສິນໃຈໜີມາເລີຍບໍ່ ຫຼືວ່າແນວໃດ? ເພິ່ນມາສົ່ງບໍ່? ບໍ່ ລະກະໄລ່ໜີ ໃຜເອົາຢູ່. ມັນຕົວສັ່ນເລີຍ ໄລ່ໜີຊຸມື້ກໍບໍ່ຢູ່ວ່າຊັ້ນຊະເນາະ. ໂດຍ. ເວົ້າບໍ່ໄດ້. ໂດຍ ໂດຍ. ເຂົ້າໃຈຢູ່ພີ່ນ້ອງເອີຍ ເພິ່ນເວົ້າບໍ່ໄດ້ເນາະ. ຊິເຮັດຈັ່ງໃດຕໍ່ລະບາດນີ້ພີ່ນ້ອງເອີຍ? ກະທາງນາຍບ້ານກໍຂໍຄວາມຊ່ວຍເຫຼືອມາເນາະ ບ່າວພອນ. ເຈົ້າຄິດວ່າຈັ່ງໃດ ເຮັດຈັ່ງໃດຕໍ່? ກະຊິແຫຼະເນາະ ກະມາຖ່າຍທຳໄປເລື້ອຍໆເນາະ. ແມ່ນ ແລ້ວແຕ່ພີ່ນ້ອງເອີຍ ສະຖານະການນີ້ຄືບໍ່ມີຫຍັງເລີຍເນາະ. ໂດຍ ໂດຍ ເນາະ ບໍ່ມີຫຍັງເລີຍເນາະໃນບ້ານ. ບໍ່ມີຫຍັງ. ພີ່ນ້ອງເພິ່ນນີ້ກໍບໍ່ມີເລີຍບໍ່? ເຂົາບໍ່ໄດ້ຊ່ວຍເລີຍພີ່ນ້ອງ ກໍເບິ່ງເອົານັ້ນແຫຼະ. ແຕ່ກ່ອນນີ້ ພີ່ນ້ອງກໍບໍ່ມີໃຜຊິຊ່ວຍ. ອໍ ແຕ່ກ່ອນນີ້ ຕອນລາວອອກຈາກບ້ານໄປນີ້ເນາະ ແຕ່ງງານອີ່ຫຍັງຮຽບຮ້ອຍບໍ່? ໂດຍ. ອໍ ແຕ່ງງານແລ້ວໄປສູ່ຜົວເນາະ. ເອີ ໄປສູ່ຜົວ ຜົວເມືອເຮືອນຜົວ. ແລ້ວຄັນສຸດທ້າຍແຕ່ວ່າໄດ້ລູກ ລູກເຕັມ 20 ແລ້ວບັດລູກກໍເສຍຈິດ ບັດນີ້ແມ່ກໍແຕ່ວ່າເຖົ້າແລ້ວກໍເສຍຈິດ ມັນເປັນອັນນັ້ນ ເລີຍແຕ່ວ່າຜົວນັ້ນໄລ່ໜີ ຢູ່ບໍ່ໄດ້ຕະຫຼອດ 24 ຊົ່ວໂມງແຕ່ລະມື້. ເລີຍມັນເປັນແນວນັ້ນແຫຼະ ເພິ່ນຢູ່ບໍ່ໄດ້ ເພິ່ນກໍເມືອ. ບັດຕອນກັບມານີ້ ຊຸມເຈົ້າບໍ່ໄປຮັບເອົາ ຫຼືວ່າ? ເອີ ເຂົາໄປຮັບເອົາ ພວກຢູ່ໜອງແຄພຸ້ນເດ້ ເພິ່ນເມືອ. ເອີ ເຂົາສົ່ງຂ່າວມາກໍເລີຍໄປຮັບເອົາເນາະ. ໄປຮັບເອົາ ຍ່າງກັບຜູ້ແຮງແຕ່ສະໜາມໄຊ. ໂດຍ ສະແດງວ່າກໍຍັງເປັນລູກບ້ານຊຸມເຈົ້າຄືເກົ່າເນາະ. ໂດຍ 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 ກໍມາແລ້ວບັດນີ້ ມາແລ້ວມັນກະບໍ່ມີໄຮ່ບໍ່ມີນາເນາະ. ໂດຍ ໂດຍ. ພໍ່ແມ່ເພິ່ນບໍ່ມີບໍ່? ບໍ່ມີໝົດ. ໂອ້ ບໍ່ມີພໍ່ບໍ່ມີແມ່. ບໍ່ມີພໍ່ ແມ່ກໍຕາຍ ພໍ່ກໍຕາຍ. ເອີ ຕາຍເບິດແລ້ວເນາະ. ມີແຕ່ນ້ອງສາວ ນ້ອງສາວ ໂດຍ ໂດຍ ຢູ່ໜອງແຄ ກັບຜູ້ໜຶ່ງກໍເອົາຜົວຢູ່ໃນບ້ານ ກັບເຖົ້າຄືກັນ ກັບເອື້ອຍເພິ່ນ ກັບເຖົ້າ ກັນເນາະ. ເອີ ນັ້ນກໍໄປສູ່ຜົວເນາະ ນັ້ນກໍເນາະ. ແນວນັ້ນມັນເປັນແນວນັ້ນ. ໂດຍ ໂອ້ ບໍ່ມີບ່ອນໜຶ້ງເຂົ້າ ບໍ່ມີເຂົ້າເນາະ. ບໍ່ແຫຼະ ມັນບໍ່ມີ ມັນບໍ່ມີ ໃຜຈະໜຶ້ງ ໄປຫາຂໍນຳເຂົາເລີຍ ເຖື່ອເຂົ້າສານກໍໃຫ້ກ່ອງ. ພໍສົມມຸດວ່າມີໝໍ້ໜຶ້ງໝໍ້ແກງນີ້ ໜຶ້ງເຂົ້າກິນເອງໄດ້ບໍ່? ເອີ ເຂົາເຮັດກິນໄດ້ ພໍຊິໄດ້ຢູ່ບໍ່? ໄດ້ ກໍຄັນມີ ອັນນີ້ກໍບໍ່ມີ. ຕາມອັນນີ້ເນຍ ຕາມຫ້ວຍນີ້ເນາະ. ເອີ ແນວນັ້ນເຫັນຢູ່ ເຂົ້າໄປນະ. ເຂົາກຸມເຂົາສອງແມ່ລູກນັ້ນແຫຼະ. ສອງແມ່ລູກ ໄປຫາກິນນີ້ພໍໄດ້ ໜໍ່ໝອກໜໍ່ໄມ້ເຂົາໄປ ບໍ່ຫາປະບໍ່ໄດ້ດອກ ໄປນຳກັນ ມັນເປັນອັນນັ້ນ ກໍປະລາວແລ້ວ ໄປນຳກັນເນາະ. ເອີ ໂດຍ ໂດຍ ໂດຍ. ເຄີຍອັນນັ້ນບໍ່ເພິ່ນນີ້? ເວລາເຂົ້ານ້ຳຊຳປາກະໄປກິນຢູ່ໃສແມ່ເຖົ້າ? ກິນຢູ່ເຮືອນອັນນີ້ ເຮືອນອັນນີ້ ເຮືອນອັນນີ້. ແຕ່ລະມື້ກໍຕ້ອງໄປເລາະຂໍກິນແຕ່ລະຫຼັງຄາເຮືອນເນາະ. ເອີ ໂດຍ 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 ໂດຍ. ບ່ອນນອນເດ້ສະ ໄປເນາະ ໄປເລາະນອນເຮືອນຊາວບ້ານຄືກັນບໍ່? ຄືກັນ ນອນຢູ່ນີ້ ຢູ່ນີ້ ແຕ່ອັນນອນຫຼາຍກະນອນເທິງກະຜິດຮີດ. ຖ້າວ່າເຈົ້າໄປນອນຕາລ່າງເຮືອນເພິ່ນດົນກະຜິດຮີດ ກໍເລີຍຕ້ອງ ໂດຍ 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 ມານອນນຳບ່ອນນີ້. ໂດຍ ໂດຍ ໂດຍ. ຊິເຂົ້າໜ້າຝົນແລ້ວເນາະ ຍາກເດ້ນອນບ່ອນນີ້ກໍໄດ້. ນອນຢູ່ນີ້ສອງມື້ກໍໄປນອນຢູ່ເຮືອນໂຕນັ້ນ. ຍ້າຍບ່ອນເລີຍໆບໍ່? ບໍ່ ມັນຜິດຮີດ ນອນຢູ່ເຮືອນໂຕນີ້ ນອນ ແລ້ວກໍເຫິງກໍຜິດຮີດ ນອນຢູ່ນີ້. ຖ້າວ່າຝົນບໍ່ຕົກກໍນອນຢູ່ນີ້ເລີຍກໍໄດ້ເດ້ລະເນາະ. ໄດ້. ໃນໃສຜ້າຫົ່ມກັບໝອນ ມີຢ່າງລະເທົ່າໃດລະ? ອັນນີ້ ນີ້ ໝອນໜ້ອຍດຽວ ຜ້າຫົ່ມຜືນດຽວ ຜືນດຽວ ຕຸ້ມນຳກັນ ຕຸ້ມກັນ. ບ່ອນເຮັດຢູ່ເຮັດກິນ ເຄື່ອງປຸງອາຫານກໍຍັງບໍ່ທັນມີບໍ່ຍາຍ? ບໍ່ມີ. ອັນນີ້ນ້ຳໃຊ້ບໍ່ ຫຼືນ້ຳກິນ? ນ້ຳກິນ. ໂອ້ ເປັນນ້ຳໜອງສະເນາະ. ບໍ່ ນ້ຳກັອກ. ນ້ຳສ້າງ ນີ້ນ້ຳກັອກຕົວນີ້. ເພິ່ນກໍບອກວ່າໃຫ້ໄປຊ່ວຍຖ່າຍທຳອອກແດ່ ເພື່ອວ່າມີຜູ້ໃຈດີເພິ່ນຍື່ນມືເຂົ້າມາຊ່ອຍເນາະ. ຊ່ອຍຫຍັງກໍແລ້ວແຕ່ ບໍ່ວ່າຊິເປັນເສື້ອຜ້າໜ້າແພ ຂອງຢູ່ຂອງກິນ ເຄື່ອງໃຊ້ເຄື່ອງສອຍເນາະ. ໃນບ້ານກໍບໍ່ມີໃຜຊິລ້ຽງຂ້ອຍ. ໂດຍ ແມ່ນແຫຼະ. ຖ້າສົມມຸດວ່າເຈົ້າມີເຮືອນມີຊານນີ້ ເຈົ້າກໍຊິຢູ່ເຮືອນຕະຫຼອດບໍ່? ມີກິນຕະຫຼອດ. ຄັນມີເຮືອນຫັ້ນໃດ ບໍ່ໄດ້ ປົວ. ຄັນມີເຮືອນກໍຢູ່ນຳເຮືອນເອງນີ້. ບໍ່ໄດ້ປວງໄປທາງໃດເນາະ. ບໍ່. ອັນນີ້ບໍ່ມີກໍເລີຍປວງໄປຫັ້ນໄປນີ້ເນາະພີ່ນ້ອງ. ບໍ່ມີກໍປວງ. ໂດຍ. ມັນຈະຢູ່ວ່າ ກາງຄືນກະຢ້ານຢູ່ບໍ່ ນອນນະບ່ອນນີ້? ຢ້ານລະ ບໍ່ມີເຮືອນຢູ່ ໃຜບໍ່ຢ້ານ ບໍ່ມີເຮືອນຢູ່. ກໍຈຳເປັນຕ້ອງນອນເນາະ. ຈຳເປັນ. ດຽວຈະອະທິບາຍໃຫ້ພໍ່ແມ່ພີ່ນ້ອງຟັງອີກຄັ້ງເນາະ ກໍຄືສອງແມ່ລູກນີ້ ເພິ່ນກໍຈະໄປນອນຕາລ່າງເຮືອນແຕ່ລະຫຼັງຄາເຮືອນນະພີ່ນ້ອງ ຄືນລະສອງ ຄືນລະສາມເນາະ ຖ້າວ່ານອນເຫິງນີ້ຜິດຮີດຜິດຄອງເຮືອນຊານຂອງເພິ່ນເນາະ ເພິ່ນກໍເລີຍແບບວ່າ ເຮືອນນີ້ຫຼັງໜຶ່ງ ເຮືອນນີ້ສອງຄືນ ເຮືອນນັ້ນສາມຄືນ ຍ້າຍໄປເລີຍນະພີ່ນ້ອງເນາະ ຍ້າຍໄປເລີຍ ແລ້ວກໍບາງທີເພິ່ນກະໄດ້ໄປນອນຢູ່ປ່າເນາະ ແຕ່ວ່າທາງນາຍບ້ານເພິ່ນເຫັນ ເພິ່ນກໍເລີຍຈັດການໃຫ້ແບບນີ້ ຈັດການໃຫ້ເປັນບ່ອນພັກພິງຊົ່ວຄາວກໍວ່າໄດ້ເນາະ ກໍມີຕຽງເກົ່າຂອງເຂົາເຈົ້າ ແລ້ວກໍມີສາດ ແລ້ວກໍອັນນີ້ ເພື່ອຈະມາເຮັດໃຫ້ມັນຂັງແດດຂັງຝົນຊົ່ວຄາວເນາະ. ເອົາເນາະພີ່ນ້ອງ ຈັ່ງໃດກໍຕາມແຕ່ເນາະ ເຊິ່ງກໍໄດ້ມາຮູ້ເລື່ອງລາວກ່ຽວກັບສອງແມ່ລູກນີ້ແລ້ວເນາະ ກໍຄືເພິ່ນເປັນຄົນບໍ່ເຕັມ ຄົນສະຕິບໍ່ດີຫັ້ນແຫຼະເນາະພີ່ນ້ອງ ທັງລູກທັງແມ່ເນາະ ລູກນີ້ແຮງໜັກກວ່າແມ່ເນາະ ບາງທີລູກກະແລ່ນເຂົ້າປ່າ ແລ້ວກໍແມ່ກໍໄລ່ນຳ. ໂດຍ ໂດຍ ໂດຍ. ບາດເພິ່ນຢາກມື້ກໍມື້ບໍ່ ລູກສາວເຈົ້ານະ? ມື້ ມື້. ເວລາແລ່ນເຂົ້າປຸງເຂົ້າປ່າ ເຈົ້າກໍແລ່ນນຳບໍ່? ແລ່ນ. ລູກ. ເອົາລະພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ເຊິ່ງສຳລັບຄລິບນີ້ກໍນີ້ແຫຼະເນາະພີ່ນ້ອງ ມາສຳພາດ ມາສອບຖາມສອງແມ່ລູກສະຕິບໍ່ຄ່ອຍດີເນາະພີ່ນ້ອງ ເຊິ່ງກໍເປັນທາງນາຍບ້ານເນາະພີ່ນ້ອງ ເພິ່ນຂໍຄວາມຊ່ວຍເຫຼືອເຂົ້າມາເນາະ ຢາກໃຫ້ທາງບ່າວພອນນີ້ມາຖ່າຍທຳອອກໄປເນາະ ເພື່ອວ່າມີຜູ້ໃຈດີຍື່ນມືເຂົ້າມາຊ່ອຍເນາະພີ່ນ້ອງ ກໍຄືສອງແມ່ລູກທ່ານນີ້ນະ ແຕ່ກ່ອນນະເພິ່ນນະໄປຢູ່ບ້ານຜົວເນາະພີ່ນ້ອງ ໄປຢູ່ບ້ານຜົວປະມານ 20 ປີໜ້ອຍໆເນາະ ຫຼັງຈາກນັ້ນຜົວເພິ່ນກະບໍ່ມັກລູກກັບແມ່ຫັ້ນແຫຼະ ເພາະວ່າເພິ່ນສະຕິບໍ່ຄ່ອຍດີເນາະ ກໍເລີຍແບບໄລ່ເມຍໜີເນາະ ເພິ່ນກໍເລີຍກັບມາບ້ານເກີດຕົວເອງເນາະພີ່ນ້ອງ ເພາະວ່າເຂດທີ່ນີ້ນະ ສ່ວນຫຼາຍຜູ້ຍິງຈະໄປຢູ່ບ້ານຜົວເປັນຫຼັກເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ບ່າວພອນກໍຊິໄດ້ຂໍໂຕຈົບຄລິບກ່ອນເດີ ເອົາໄວ້ຄລິບໜ້າມາພໍ້ກັນໃໝ່ເນາະ ສຳລັບເຄສສອງແມ່ລູກສະຕິບໍ່ດີເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ບ່າວພອນຂໍໂຕໄປກ່ອນ ເອົາໄວ້ໂອກາດໜ້າພໍ້ກັນໃໝ່ເນາະ. ໄປແລ້ວພໍ່ແມ່ພີ່ນ້ອງ.